ສະບາຍດີພີ່ນ້ອງ, ມື້ນີ້ວັນທີ 20 ກຸມພາ ປີ 2026 ຢູ່ທີ່ເຮືອນບ່າວຕິ່ງ. ມື້ນີ້ສະຫຼຸບງານມື້ນີ້ ໂອ້ ດຸເດືອດຂະໜາດມື້ຄືນນີ້. ບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງ ເນື່ອງຈາກວ່າຄາຮັບແຂກແດ່ ກໍເລີຍບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງ. ມື້ຄືນນີ້ຈັດກັນຢູ່ນີ້ແຫຼະ. ມື້ນີ້ສະຫຼຸບເກັບດູກເນາະ ມື້ນີ້ກິນແບ້ ເອົາແບ້ມາຂ້າ. ວານນີ້ງົວ ມື້ເຊົ້າ ມື້ນີ້ແບ້. ເອົາ ຍົກ ຍົກ ຍົກ. ໂອ້ ມີຮອດຂວດ ມີຮອດຂວດນົມນຳ. ບັນຍາກາດຕອນທ່ຽງພີ່ນ້ອງ. ໂອ້ ຜູ້ໃດກໍເມື່ອຍ ຜູ້ໃດກໍເຕັມທີ່ເບິດ. ປະເສດງານໜ້ອຍໆເນາະ ສຸດທ້າຍມັນບໍ່ໜ້ອຍແຫຼະ ມີວົງດົນຕີ. ໂອ້ ຜູ້ໃດມາກໍ ຫ້ວຍ ມັນບໍ່ແມ່ນງານໜ້ອຍແລ້ວຕິ. ຜູ້ໃດກໍນຸ່ງເຄື່ອງທຳມະດາເນາະ ມາເນາະ. ກໍໄດ້ຕັ້ງແຕ່ ມຊ ອາຫານກໍ 40-50 ແຫຼະ. ບ້ານໃກ້ເຮືອນຄຽງ. ແມ່ນນະ ຫົວໜ້າຂ້ອຍ ໜັກເນາະ ຫ້ອງການຫັ້ນ 40 ປາຍຄົນ. ຫົວໜ້າຂ້ອຍມາ ລາວວ່າ ໂອ້ຍ ໃສ່ວ່າກິນເຂົ້າຊື່ ບໍ່ແມ່ນລະຕິ ນຸ່ງເສື້ອຄືເສື້ອກິລາ. ຫົວໜ້າເຈົ້າບໍ່? ພຸ້ນ ໄປຈອດລົດຢູ່ພຸ້ນ ຢູ່ໂຮງຮຽນພຸ້ນ ລົດມັນຍະ ມັນມີບ່ອນຈອດລະ. ໂອ້ ຍ່າງເອົາລະ. ແຕ່ເຮົາກໍບໍ່ຮູ້ວ່າຊິມີວົງດົນຕີເນາະ ຈັບຈູດເລີຍນະ ວ່າອັນທັນຫຍັງຈັບໃສ່ ຈັບໃສ່. ຂະໜາດໝໍພອນຍັງ ໝໍພອນກໍແຮ່ງຂຶ້ນມາແຕ່ສວນພຸ້ນ ບໍ່ທັນໄດ້ອາບນ້ຳ ມາສູດເລີຍ. ໂອ້ ຄັກອີ່ຫຼີ. ຂ້ອຍມັກແຕ່ອັນນັ້ນ ອີຫຍັງ ໂຄສົກຫັ້ນແຫຼະ. ໂອ້ຍ ອາຈານ ອັນນີ້ນ້ອງຊາຍເນາະ ອັນນີ້ນ້ອງຊາຍ ຊື່ຕ້ອງເນາະ. ອັນນີ້ ອ້າວ ບອກອ້າຍເບເລີຍ ເຂົາວ່າ ອ້າວເຂີຍເນາະ ຊື່ອາແຫຼະ. ອັນນັ້ນ ໂຄສົກນັ້ນ ຜູ້ເວົ້າກັບອາຈານ ອັນນັ້ນ ມືຄີບອດກັບອາຈານ ໝໍພອນກັບອາຈານ ອາຈານຄົບເບິດເລີຍນະ ຄົບເບິດ ມີແຕ່ອາຈານນະ. ໄປ ດຽວເຮົາໄປອັນນັ້ນເບິ່ງກັນກ່ອນ. ມື້ນີ້ເຮັດແກງໜໍ່ໄມ້ກິນຕອນທ່ຽງ ບັນຍາກາດຍາມທ່ຽງເນາະ. ໄປເບິ່ງທີມງານແມ່ຄົວກ່ອນ. ຮັລໂຫຼ ຈັ່ງໃດນໍ ທາງນີ້ນໍ? ເຮັດແກງໜໍ່ໄມ້ບໍ່? ແກງໜໍ່ໄມ້ ມາເດີ ມາເດີ. ໂອ້ ແກງໜໍ່ໄມ້ ສູດປ້າດວງນີ້ຄັກສຸດເດ້. ສູດຂອງຍາຍດວງ. ມາແຕ່ເມືອງຄົງພຸ້ນໃດນີ້ ມາແຕ່ນາກະເດົາພຸ້ນນະ. ແກງໜໍ່ໄມ້ສູດນາກະເດົາເດີ. ປ້າດວງເຮັດຄັກສຸດແຫຼະ. ຫຍັງອັນນີ້ ເຮັດຫຍັງອັນ? ຕົ້ມຜັກ. ເອົາມາໃສ່ຜັກ ຜັກເຫຼືອ ອ່ະ ນີ້ນະ. ໂອ້ໂຫ ຈົນເຫຼືອເນາະ. ຜັກກາດ ຜັກກາດຂຽວ. ອັນນີ້ແມ່ ອັນນີ້ນ້າສາວເນາະ ອັນນີ້ປ້າດວງ ນີ້ເອື້ອຍ ເອື້ອຍຂອງແມ່ນີ້ ເຫັນບໍ່ ໜ້າຄືກັນຢູ່ບໍ່ນີ້? ຜູ້ນີ້ນ້ອງເນາະ ຜູ້ນີ້ເອື້ອຍ ລື່ນກັນ ຕິດກັນແຕ່ວ່າເນາະ. ແມ່ນ ປ້າດວງແລ້ວກໍ ປ້າດວງແລ້ວກໍເຈົ້າເນາະ. ແກ້ວດວງສີ ແລ້ວກໍໃສ່ນີ້. ນີ້ປ້າດວງນີ້ ລາວຍັງໜຸ່ມຢູ່ ປ້າດວງ. ນີ້ເອື້ອຍກົກ. ນີ້ໆໆ ມາ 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 ເອື້ອຍນີ້ ເອື້ອຍກົກນີ້ ອັນນີ້ເອື້ອຍກົກ ອັນນີ້ຜູ້ທີສອງ ປ້າດວງຜູ້ທີສອງແລ້ວເນາະ. ແມ່ນ. ຜູ້ທີສາມນີ້ ໃສ່ເຂົ້າໃກ້ກັນຕິ ຈັບ ຫຍັບເຂົ້າກັນນີ້. ມາ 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 ຖ່າຍຮູບນີ້ ຫຍັບມາ ຫຍັບມາ ມັນແດດນະ. ທີໜຶ່ງ ທີສອງ ທີສາມເນາະ ຫຍັບມາອີກ ປ້າດວງ ມັນແດດ. ເດ້ ຜູ້ທີໜຶ່ງ ເບື້ອງນີ້ຜູ້ທີໜຶ່ງເນາະ ທີສອງ ທີສາມ ຕາມລຳດັບ ປ້າແວວ ປ້າດວງ ແມ່ແສງ. ໂອເຄ ໄດ້ແລ້ວ ສາມເອື້ອຍນ້ອງ ສາມເອື້ອຍນ້ອງ. ປ້າແວວກັບແມ່ຫັ້ນຄືກັນ. ໃສ່ທີ່ໝໍ້ແກງໜໍ່ໄມ້ ອັນນີ້ນ້ອງໄຟ ນ້ອງໄຟ ນ້ອງໄຟສະຫຼອມເນາະ. ຍັງອີກຜູ້ໜຶ່ງບໍ່ເດັ່ນນະ ຄືກັນ. ດຽວຈັກໜ່ອຍຖ່າຍເບິ່ງ ມັນເປັນຫຍັງໄປຂາຍເຄື່ອງ. ມື້ນີ້ເຮົາຊິເຮັດແກງໜໍ່ໄມ້ ແລ້ວກໍສົ້ມຜັກ. ສົ້ມຜັກ. ໂອ້ຍ ແຕ່ຢາກກິນ ເອົາໃສ່ຖົງຢາງ ເອົາໃສ່ສອກ. ບັນຍາກາດຄອບຄົວ ມາແຕ່ເມືອງຄົງພຸ້ນເດ້ນີ້. ອັນນີ້ຜູ້ນີ້ນ້າສາວ ແຕ່ວ່າເຮົາໄປນອນຢູ່ເຮືອນລາວຫັ້ນເດ້. ໂຕເຮົາມາແຕ່ໄຊສົມບູນ ໄປນອນເຮືອນເດ້ ເພາະເພິ່ນຖາມຫຼາຍຄົນເດ້. ມື້ນັ້ນເຂົາໄປນອນເຮືອນສະເພັນ ເພິ່ນວ່າ ເອົ້າ ຜູ້ນີ້ນ້າສາວຜູ້ໃດອີກ ເພິ່ນວ່າເດ້. ຜູ້ນັ້ນຢູ່ປາກເຊ ຜູ້ນີ້ຢູ່ເມືອງຄົງ ເຂົາວ່າ. ຫຼາຍ ລູກແມ່ນີ້ຫຼາຍເປັນສິບ. ຍັງໄວ້ໃຊ້ເບິດແຕ່ວ່າຜ້າຂາວ. ແຕ່ນີ້ຫາເມືອງຄົງກະເທົ່າໃດວະ 70 ກິໂລແມັດເນາະ. ໄກ 100 ປາຍ. ເອີ 100 ປາຍ ແຕ່ວ່າມາທາງລັດກະ 50 ນີ້ເນາະ 50 ກິໂລແມັດ. ໂອ້ ຄັກແລ້ວ ປາດວງເຮັດແກງໜໍ່ໄມ້ນີ້ ບັນຍາກາດແບບຄັກໆໂລດນະ. ກິນແກງໜໍ່ໄມ້ຢູ່ບ້ານຄືວ່າແຊບເນາະ. ແລ້ວເປັນນຳຄົນເຮັດບໍ່? ຕວຍຂຶ້ນນະຕິ ຕວຍຂຶ້ນ ເດ້. ເອີ ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ແຊບໆ ໃສ່ ແກງໜໍ່ໄມ້ພີ່ນ້ອງ ປ້າ ຫອມຜັກຂະ ອາຫານບ້ານນາ. ຄິດເຫັນບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ໂອ້ຍ ຍາມດຳນາເນາະ ຂຶ້ນແຕ່ນາ ແລ້ວກະຕອນທ່ຽງກະພາກັນລົງຮ່ອງໄປຫາໜໍ່ໄມ້ ກະມາແກງ ແກງແລ້ວກະພາກັນນອນ ນອນໜ້ອຍໜຶ່ງ ແລ້ວກະລົງດຳນາບາດນີ້. ໂອ້ ຄັກແລ້ວ. ເພິ່ນຍັງບໍ່ທັນເມືອເນາະ ມື້ອື່ນບໍ່ເມືອນີ້? ຢູ່ອົບອຸ່ນກ່ອນ. ເອີ ຢູ່ອົບອຸ່ນກ່ອນແຫຼະ. ແກງໜໍ່ໄມ້ສີມືປາດວງເດ້. ບັນຍາກາດ ໂຕະເຕັນຕັ່ງ ເພິ່ນກໍຍັງບໍ່ທັນໄດ້ມາເອົາເນາະ. ໃສ່ສະໄໝໃຫ້ປ້າແສງໂທຫາສະໄໝ. ມື້ນີ້ກິນແກງໜໍ່ໄມ້ ແລ້ວກໍກິນແບ້ອີກ. ໄປ ເຮົາອອກໄປພຸ້ນບັດນີ້ ໄປໜ້າບ້ານ. ຮະ ສຸກແລ້ວບໍ່ໜໍ່ໄມ້ນີ້? ສຸກແລ້ວ ສຸກແລ້ວ. ເອີ ໄປ ມາ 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 ມາເສີບກິນແກງໜໍ່ໄມ້ນີ້. ໂອ້ ຄັກຂະໜາດ ຖ່າຍທຳ ກິນຢູ່ໜ້າບ້ານເນາະ ຈັ່ງຄັກ. ໂອ້ ບັນຍາກາດດີເດ້ພີ່ນ້ອງເອີຍ ມື້ນີ້ບັນຍາກາດດີດີ. ໂອ້ ເດ້ໆໆ ເອົາໂຕະ ມາ ທີມງານເຮົາອົບອຸ່ນ ມື້ນີ້ລ້າງຖ້ວຍລ້າງບ່ວງ ແລ້ວກໍພັກຜ່ອນ ພັກຜ່ອນ ແລ້ວກໍບາງທີກໍຊິພາພີ່ນ້ອງໄປຫຼິ້ນຕາດເລາະ ຖ້າເພິ່ນບໍ່ເມື່ອຍເນາະ ຄັນເມື່ອຍກໍພັກຜ່ອນກ່ອນ. ມື້ນີ້ເຮົາກິນເບຍ ກິນແບ້ກ່ອນ ແຕ່ຂ້ອຍບໍ່ກິນເດີ. ບັນຍາກາດນີ້ແຫຼະພີ່ນ້ອງເອີຍ ງານກໍເຮັດບໍ່ໄດ້ໃຫຍ່ດອກ ເຮັດນ້ອຍໆເນາະ ເຮັດນ້ອຍໆ ພໍອົບອຸ່ນຄອບຄົວຊີ້ນະ ບອກເວົ້າແຕ່ພີ່ແຕ່ນ້ອງ ບໍ່ໄດ້ຫຼາຍຄົນຫຼາຍ. ພຸ້ນແບ້ຢູ່ຫຼັງບ້ານ ແບ້ຫຼັງບ້ານພຸ້ນນະພີ່ນ້ອງ. ດຽວຈັກໜ່ອຍຄົວທີມງານນີ້ ນ້ອງຊາຍ ນ້ອງຊາຍບ່າວຕິງ ເຮັດວຽກຢູ່ສາລະວັນ ແລະ ນ້ອງສາວຫຼ້າເນາະ ເອົາຜົວ. ອັນນັ້ນເຂີຍເນາະ ເຂີຍ ຫາກັນມາເດ້ ນ້ອງສາວເນາະ ນີ້ເນາະ ນ້ອງສາວຫຼ້າກັບເຂີຍ. ມາ ມາ ແກງໜໍ່ໄມ້ເຮົາ ເຂົ້າເຈົ້າ ໂອ້ຍ ບັນຍາກາດດີອີ່ຫຼີມື້ນີ້ ໂອ້ ຄັກອີ່ຫຼີ. ສາວຫຼອມເນາະ ນ້າສາວ ໂອ້ ຄັກອີ່ຫຼີ. ຜັກຂາ ຜັກຕົ້ນໜຶ່ງ ຜັກເນົ່າ ຢູ່ໄທເຂົາເອີ້ນວ່າອີ່ຫຍັງ? ສະອົມ ສະອົມ ສະອົມ. ເອົ້າ ຄັນບໍ່ເຊື່ອຜັກຂາ ຜັກເນົ່າມັນກະແນວໃດ ມັນບໍ່ມ່ວນ. ສະອົມ. ດຽວໄປເອົາໄມ້ກ່ອນ ເອົາໄມ້ອີກອັນໜຶ່ງກ່ອນ. ດີ ຢ່າມາກວນເດີ ນີ້. ເອົາແຜ່ນມາເຊັດນີ້ເດີ ເປັນຫຍັງບໍ່ເອົາ ອັນນັ້ນ ເບ້ຍຕຳຫຼັງນີ້ ວ່າທຳເບ້ຍຢູ່ຫຼັງ ອັນນັ້ນບໍ່ ບໍ່ໄດ້ໂທຫາໄມ້ເດ້. ອ້າວ ພີ່ນ້ອງເອີຍ ກິນແກງໜໍ່ໄມ້ຊຸມກັນ ຢູ່ກັນຫຼາຍຄົນນັ້ນນີ້ກະຄັກຢູ່ເດ້. ອັນນີ້ພໍ່ເນາະ ພໍ່ ພໍ່ ສະບາຍດີ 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 ມາເດີ ກິນແກງໜໍ່ໄມ້ເດີ. ໂອ້ ຄັກແຫຼະຄອບຄົວມື້ນີ້. ເງິນບໍ່ເອົາເຂົານີ້. ເອົາ ຂ້ອຍຖ່າຍທຳໃຫ້ ເນາະ. ເອົາບໍ່ ປາດວງເອົາບໍ່? ຄັກ ພີ່ນ້ອງເອີຍ ໃຫ້ເຈົ້າບໍ່? ເອົາໜ້ອຍໜຶ່ງ. ບັນຍາກາດອົບອຸ່ນ. ແກງໜໍ່ໄມ້ໃສ່ເຂົ້າຈ້າວ ແຊບໆ. ຍັບມາພີ້ເຮີ້ຍພໍ່. ມີແຕ່ແກງໜໍ່ໄມ້ບໍ່ມື້ນີ້? ປາເດ້ ປີ້ງປາເບິດແລ້ວບໍ່? ຍັງໄດ້ຫັ້ນ ໄປເອົາເລີຍໄປ ເງິນໄປເອົາໄດ້ບໍ່? ປີ້ງປາເນາະ ເພາະວ່າຂ້ອຍຄືຊິຜິດແກງໜໍ່ໄມ້ກັນ. ບໍ່ແມ່ນລູກຫຼານເອົາລົງກິນແລ້ວ. ບໍ່ ຜິດບໍ່? ຍັງຢູ່. ຜິດຊະບໍ່? ຈັກແຫຼະ ຜິດຫຍັງແມ່ຊິ ຕຳສົ້ມ. ເອົາ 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 ປານິດເນາະ. ໂອ້ ແຈະງະໄມ້ເບື້ອງນີ້. ມາເດີ ກິນໜໍ່ໄມ້ ກິນແກງໜໍ່ໄມ້ເດີ. ໂດຍ ໂດຍ. ຕ້ອງເອົາວະ ລວມຍາດໄປມື້ນີ້. ວ່າລວມຍາດ. ໂອ້ ເບິ່ງ ຂ້ອຍຖ່າຍພາບມັນກ່ອນ ທຳມະດາກັນເດີ ຄືວ່າງາມ. ຕັກໃຫ້ພໍ່ແດ່ຕິລູກ. ໂອ້ຍ ສຳມາເປັນແນວນີ້. ມາ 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 ພີ່ນ້ອງມາ. ໂອ້ ຄັກອີ່ຫຼີ ບັນຍາກາດອົບອຸ່ນອີ່ຫຼີມື້ນີ້. ຄັກແລ້ວ ຄັກແລ້ວ ຄັກແລ້ວ. ກິນແບບນີ້. ເອົາ ຍົກເລີຍຕິ. ຍົກ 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 ຍົກ. ກິນທາງໜ້າບ້ານເລີຍພີ່ນ້ອງ. ໂອ້ ຄັກອີ່ຫຼີ. ເອົາ ຂໍອະນຸຍາດກິນເຂົ້າກ່ອນບາດນີ້. ກິນແ ລ້ວ ຕັດມາທາງນີ້ເຄິ່ງໜຶ່ງປາ ຍັງອີກບໍ່? ເດີ ມັນໄປຈ້ະ ນາງເລັກຕິ. ສຳບາຍແລ້ວ ຕາແຊງລາວໂທຂ້ອງເລີຍນະ. ຈະໄດ້ແຊບຢູ່ຫວາ ໜໍ່ໄມ້ ແກງໜໍ່ໄມ້ນີ້ ມາແມ່ ແກງໜໍ່ໄມ້ຄັກຢູ່ຫວາ? ແຊບ ແກງໃສ່ເຫັດ. ປາດວງ ກິນແລ້ວກໍເວົ້າພື້ນຄົນໄປນຳຫວາ ມັນຈັ່ງແຊບເນາະ. ກໍພື້ນຄົນຕົວເອງ ເອົາເອີ້ນໝູ່ຮ້າຍນະ. ຄັກແລ້ວ ຄັກແລ້ວ ຊີ້ແຫຼະພີ່ນ້ອງເອີຍ ບັນຍາກາດຄອບຄົວເນາະ ອົບອຸ່ນ ກິນເຂົ້າສາມັກຄີ. ໄປ ຂໍອະນຸຍາດກິນເຂົ້າກ່ອນເດີ ມາເດີ ກິນເຂົ້ານຳກັນພີ່ນ້ອງເອີຍ ມາ ມາ ມາ. ພີ່ນ້ອງເອີຍ ເບິ່ງແກງໜໍ່ໄມ້ ສູດອໍຣິຈິນໍແບບທາງທົ່ງເລີຍເນາະ ສູດປາດວງຄັກອີ່ຫຼີ. ມັນໃຫຍ່ອະ ຈັບຍາກ. ພີ່ນ້ອງເອີຍ ຈະມາງາມ ໆ ແກງໜໍ່ໄມ້ກັບເຂົ້າຈ້າວຄັກແລ້ວ. ໄດ້ສຸດແລ້ວມັນເກີດ ໃສ່ເບວເດຍ. ແຊບເນາະ. ຄັກເນາະ. ກິນແລ້ວບໍ່? ມ້ຽນລະບໍ່ລະ?